ກຳລັງພາກັນຫາໄມ້ເຄື່ອງປ່າຂອງດົງມາ ຄືຊິແມ່ນເອົາມາເຮັດເຮືອນພີ່ນ້ອງ. ກຳລັງເຮັດເຮືອນນີ້ເນາະ. ນີ້ ສະໄໝແຕ່ກ່ອນອັນນີ້ແຫຼະ ເຂົາເຮັດເຮືອນເຮັດຊານກັບໂຕນີ້ແຫຼະ. ແຕ່ກ່ອນນີ້ສະໄໝ ຖືວ່າສະອາດເລີຍນີ້ເນາະ. ນ້ຳເວລາຝົນຕົກນີ້ແມ່ນໄຫຼຫຼາກລົງໄປລຸ່ມພີ້ເລີຍ. ທາງໝູເດ້ພີ່ນ້ອງເດ້ ອູດໆໆ. ດຽວນີ້ບ້ານນີ້ກໍບໍ່ມີໄຟຟ້າ ເຮົາກໍບໍ່ຮູ້ວ່າມີຈັກ. ໂອ້ ທາງຫຼັງເຂົາເຈົ້າຖາງປ່າເຮັດໄຮ່ເລີຍເນາະ. ນີ້ແຫຼະເອກະລັກ ໝູ ເປັດ ໄກ່ເນາະ. ບ່າວຕຸກໄດ້ມາແລ້ວ ຮູ້ສຶກວ່າປະທັບໃຈທຸກຄັ້ງເນາະພີ່ນ້ອງ.ນີ້ພີ່ນ້ອງ ມາຮອດນີ້ມາເບິ່ງໄມ້ພີ່ນ້ອງເນາະ. ນີ້ປະຊາຊົນຊາວບ້ານເພິ່ນກໍກຳລັງຖອນໄມ້ເນາະ ຈາກປ່າຈາກດົງ ທີ່ເຂົາເຈົ້າຖາງໄຮ່ຖາງສວນ ມີເງິນມີຄຳ ເຂົາເຈົ້າກໍເລີ່ມເລື່ອຍໄມ້ພີ່ນ້ອງ. ນີ້ເລີ່ມເລື່ອຍໄມ້ແລ້ວກໍຈະເອົາໄວ້ຢູ່ນີ້ກ່ອນເນາະ ຕອນແລງມາກໍຈະແບກເມືອ ຖ້າມີລົດໄຖກໍຈະໃຊ້ລົດໄຖເມືອ. ອັນນີ້ຄືເພື່ອຊິໄດ້ເຮືອນເປັນຫຼັງໜຶ່ງເນາະພີ່ນ້ອງເນາະ ດ້ວຍຄວາມທີ່ວ່າບໍ່ມີ ດ້ວຍຄວາມທີ່ລຳບາກ. ເຮົາມີໄມ້ຢູ່ ແຕ່ວ່າເຮົາບໍ່ມີເງິນໃຫ້ເຂົາຊື້ນ້ຳມັນໄປເລື່ອຍ ຫຼືວ່າເລື່ອຍກໍເລື່ອຍເປັນແມັດທຸກມື້ນີ້ເນາະ ມັນກໍບໍ່ສາມາດເປັນເຮືອນ ກໍ່ເປັນເຮືອນເປັນຫຼັງໄດ້ ກໍຕ້ອງໃຊ້ເວລາຫຼາຍຟ້າຫຼາຍປີເດ້ ກ່ອນຈະໄດ້ເຮືອນຫຼັງໜຶ່ງ. ອັນນີ້ຄືຮູບພາບລະຫວ່າງເສັ້ນທາງການເດີນທາງ ເຈີອີ່ຫຍັງເຮົາກໍເອົາມາຝາກມາຕ້ອນພີ່ນ້ອງເອີຍ. ນີ້ເຂົາເຈົ້າເລີ່ມເຈາະບຸກເບີກເສັ້ນທາງໃໝ່ເນາະ ເສັ້ນນີ້ເນາະ ແຕ່ປ່າໄມ້ຕົ້ນໄມ້ຍັງຫຼາຍຢູ່. ໂອ້ ຈະໄຫ້ບໍ່? ຝາຍນ້ຳບົກທຳມະຊາດພີ່ນ້ອງເນາະ. ອັນນີ້ກໍເປັນໄຮ່ຂອງຊາວບ້ານທັບລາວພີ່ນ້ອງນີ້ ຊາວບ້ານທັບລາວພາກັນມາຖາງປ່າເຮັດໄຮ່ຢູ່ພີ້ ເພາະວ່າເຂດນີ້ເຂົາເຈົ້າບໍ່ມີນາເນາະ ເພາະວ່າມັນເປັນດິນພູເຂົາ ດິນພູໝົດ. ນີ້ ໂຕນີ້ກໍຈະເປັນພູຫີນປູນພີ່ນ້ອງເນາະ ເປັນພູຫີນປູນຕິດກັບສາຍນ້ຳເຊບັ້ງໄຟເລີຍໄດ໋ນີ້ໄດ໋ເນາະ ເປັນພູຫີນປູນສາຍຍາວໆໄປພຸ້ນແຫຼະ ເປັນກຳແພງບັງເລີຍ. ຟາກໂຕນີ້ໄປກໍຊິແມ່ນເຂດຍາແວດໜອງປີງພຸ້ນແຫຼະພີ່ນ້ອງເອີຍ ອອກໄປທາງພຸ້ນອີກ. ອັນນີ້ຄືເສັ້ນທາງທີ່ບ່າວຕຸກເດີນທາງເນາະ ມາກໍໄດ້ເຫັນບັນຍາກາດວິຖີຊີວິດຊາວບ້ານເພິ່ນກຳລັງເຮັດໄຮ່ເຮັດສວນ ມາປູກເຂົ້າຢູ່ພີ້ໄດ໋ພີ່ນ້ອງ ເພາະວ່າເພິ່ນບໍ່ມີດິນດອນຕອນຫຍ້າ. ພຸ້ນລະເສັ້ນທາງທີ່ເຮົາເດີນທາງມາ ພູໜ່ວຍນັ້ນພຸ້ນແຫຼະ ຄືເຂົາເອີ້ນວ່າບ່ອນທີ່ອາຈານບຸນມີສອນ ກໍຄືນ້ຳຈັນຫຼາ. ແລ້ວເຮົາກໍເລາະມາແຕ່ລະບ້ານແຕ່ລະບ້ານ ຕອນນີ້ກຳລັງເດີນທາງຕໍ່ລົງໄປຈົນຮອດເມືອງພຸ້ນລະພີ່ນ້ອງເອີຍ. ທັບລາວບໍ່? ແປນໝົດແລ້ວບໍ່ທາງເທິງນະ? ວ່າທາງເທິງນະແປນໝົດແລ້ວບໍ່? ເຂົາເຈົ້າຖາງປ່າແລ້ວ ບໍ່ງາມເລີຍເນາະ. ຮະ? ງາມຢູ່ບໍ່ຄືແຕ່ເກົ່າ? ງາມ. ງາມບໍ່? ໄປໃສນີ້? ໄປໃສ? ໄປຫຼິ້ນ. ຄົນຢູ່ບ້ານຫຼາຍບໍ່? ເຂົາເຈົ້າໄປຖາງໄຮ່ບໍ່? ບໍ່ໄດ້ໄປບຸກເຂົ້າບໍ່? ບໍ່ຮູ້ຈັກ ບໍ່ ເຮົາ ບໍ່ຮູ້ເນາະ. ດຽວຊິໄປຖ່າຍຄລິບບ້ານເຈົ້າກ່ອນ ໄປ. ບ້ານທັບລາວ. ໂອ້ ເພິ່ນກໍຊິປຸກຕໍ່ມາເນາະ ຕໍ່ມາ. ເຂົາເຈົ້າຖາງປ່າຫຼາຍແຖວນີ້ ຖາງປ່າ ປູກເຂົ້າປູກນ້ຳຫຼາຍ. ແຕ່ວ່າມົນສະເໜ່ເຮົາໄປເບິ່ງຄືເກົ່າບໍ່? ໃນລະຫວ່າງເສັ້ນທາງການເດີນທາງທີ່ຈະເຂົ້າໄປຫາບ້ານທັບລາວ ລົດຈັກເຮົາຈອດໄວ້ນັ້ນກ່ອນ. ເຮົາມາເຫັນຝີມືຂອງຊາວບ້ານນີ້ພີ່ນ້ອງເນາະ ທີ່ກຳລັງພາກັນຫາໄມ້ເຄື່ອງປ່າຂອງດົງມາ ຄືຊິແມ່ນເອົາມາເຮັດເຮືອນພີ່ນ້ອງ. ນີ້ ໄມ້ນີ້ເຂົາເຈົ້າຄືຊິແມ່ນມັດໃສ່ລົດໄຖມາໄດ໋ນີ້ເດ້ເນາະ ມັດໃສ່ລົດໄຖມາ. ອັນນີ້ກໍເປັນໄມ້ສັບຟາກ ຊິເປັນແປ້ນປູໂຕນີ້ເນາະ ເຮັດເປັນແປ້ນປູ. ໂຕນີ້ກໍຄືຊິແມ່ນເຮັດເປັນແປ້ນປູຄືກັນ ແຕ່ໄປເຮັດເປັນຊານນີ້ ເຂົາເຈົ້າສີ ເຂົາເຈົ້າຟັນໃຫ້ລຽບຮ້ອຍນີ້ເນາະ ເພື່ອຈະສອດຕາມນີ້. ອັນນີ້ຄືພູມປັນຍາຂອງຊາວບ້ານ ນີ້ ເອກະລັກຂອງບ້ານເພິ່ນນີ້ ຂີ້ຫີນຈະລຽງລາຍເປັນໂຂດຫີນຕາມພື້ນແຜ່ນດິນນີ້ແຫຼະ. ໄມ້ນີ້ຄືຊິແມ່ນເອົາໝົດລຳໝົດລຳເລີຍນີ້ເນາະ ໝົດລຳໝົດຕົ້ນເລີຍ ເອົາມາເຮັດເຮືອນນີ້. ນີ້ ນີ້ກຳລັງປຸກເຮືອນ. ໂອ້ ກຳລັງເຮັດເຮືອນບໍ່? ຕາດຸງເນາະ ຢູ່ດີມີແຮງບໍ່? ຢູ່ດີມີແຮງ ບ້ານຊວນ. ບ້ານຊວນ ບ້ານຊວນ. ກຳລັງເຮັດເຮືອນນີ້ເນາະ. ເຮືອນມັນເຫຼັ້ມລອຍ ໄມ້ກຸ້ມກອກນີ້ແຫຼະ ໄມ້ດອກ ໄມ້. ໄມ້ໂຕນີ້ລະຖອນເຮືອນບໍ່ໄດ້ເນາະ ມັນບໍ່ທັນເນາະ. ບໍ່ທັນ. ເງິນບໍ່ພໍມັນ ເງິນບໍ່ພໍມັນກໍເລີຍເຮັດເຮືອນແບບນີ້ຢູ່ກ່ອນເນາະພໍ່ເນາະ. ບ້ານເຈົ້ານີ້ເອກະລັກກໍມີຂີ້ຫີນແບບນີ້ເນາະ. ມັນເຈື່ອນສະໄລລົງນີ້ລົງມາເຕັມເລີຍເນາະ. ນີ້ພີ່ນ້ອງ ຫາໄມ້ ນີ້ແຫຼະ ເພິ່ນເອົາໄມ້ແກ່ນໄມ້ຫຍັງນີ້ແຫຼະເນາະ. ມັດເອົາບໍ່ພໍ່? ບໍ່ໄດ້ມີອັນເຫຼັກຕະປູເລີຍບໍ່? ໃຊ້ເຫຼັກຕະປູ ເຫຼັກຕະປູບໍ່ໄດ້ໃຊ້ເລີຍ. ໃຊ້ ໃຊ້ຄືກັນບໍ່? ໂອ້ ຄືວ່າເຫັນເອົາຫວາຍມັດຊະດອກ. ມັດອັນແບບອັນເທກນັ້ນນະ. ໂອ້ ແທກກ່ອນ. ແທກກ່ອນ ແລ້ວຈັ່ງຊິເອົາໄມ້ ໄມ້ໂຕແທ້ໆ ເອົາໂຕນີ້ບໍ່? ໂອ້ ນີ້ພີ່ນ້ອງ ເພິ່ນແທກກ່ອນໄດ໋ນີ້. ໂອ້ ແບບບໍ່ມີໄມ້ແມັດໄມ້ຫຍັງເລີຍບໍ່? ມີ. ແທກຕາມໄມ້ແມັດລະບໍ່? ຂີດນັ້ນລະບໍ່? ຂີດຕາມໄມ້ແມັດນະເນາະ. ຂີດຕາມໄມ້ແມັດ. ເຮັດກັບໃຜເຮືອນນີ້? ເຮັດກັບໃຜເຮືອນນີ້? ເຮັດນຳລູກນັ້ນແຫຼະ. ໂອ້ ກັບລູກຊາຍສອງຄົນ. ໂອ້ ພາລູກຊາຍເຮັດເນາະ. ອາໄສເຂົາຫັນແຮງນະເນາະ. ຝັງດິນເນາະເຮືອນນີ້ເນາະ. ໂອ້ ເຮັດເສົາຝັງດິນໝົດເລີຍເດ້ພີ່ນ້ອງນີ້. ນີ້ ຄັກເວີຍ ເຂົາເຈົ້າເອົາຫວາຍມັດ ນີ້ ເອົາຫວາຍຂອງແທ້ນີ້. ສະໄໝແຕ່ກ່ອນອັນນີ້ແຫຼະ ເຂົາເຮັດເຮືອນເຮັດຊານກັບໂຕນີ້ແຫຼະ. ແຕ່ກ່ອນນີ້ ນີ້ຂອງແທ້ ແລະແທກ ວິທີການແທກກໍໃສ່ໄມ້ແມັດແດ່ ແລ້ວກໍເອົາໂຕນີ້ ເອົາໄມ້ນີ້ຮອງເບິ່ງກ່ອນວ່າມັນພໍດີບໍ່ ເພິ່ນວ່າ. ມັນຊື່ບໍ່ ມັນຄົດບໍ່ເນາະ. ແມ່ນໆ ແນວນີ້ໂລດ ເພິ່ນເຮັດເຮືອນນີ້ເນາະ. ຄັກເອີຍ ນີ້ແນມໄປເຫັນທຳມະຊາດງາມເນາະນີ້. ໂອ້ ທຳມະຊາດນີ້ກໍງາມໆ ພີ່ນ້ອງເອີຍ. ຟາກນີ້ໄປເລີຍເປັນບ້ານຫຍັງຟາກນີ້? ບໍ່ມີບ້ານໃຜ. ບໍ່ມີບ້ານບໍ່? ດິນປ່າຫວ່າງ ປ່າສະຫງວນ. ໂອ້ ເປັນປ່າສະຫງວນ. ເປັນດິນປ່າຫວ່າງເນາະເຂດນີ້ເນາະ. ໂອ້ ຄັນຊິວ່າແລ້ວກໍມີສັດປ່າຫຼາຍເດ້ເຂດນີ້ເນາະ. ແມ່ນ ນີ້ ຖືວ່າເຄີຍຂ້າມໄປບໍ່ຟາກພຸ້ນ? ບໍ່ເຄີຍ ເຮົາລະເຮົາບໍ່ເຄີຍມັກໄປນະ. ບໍ່ເຄີຍໄປເນາະ. ບໍ່ເຄີຍໄປ. ນີ້ພີ່ນ້ອງ ປ້າ ຄືເຮັດເຮືອນຍາວຄັກແທ້ນີ້. ຍາວ ເຮັດນີ້ລະເຮັດເຮືອນຄົວ. ອັນນີ້ລະບ່ອນຢູ່ບ່ອນນອນ. ຮັບແຂກຮັບຄົນ. ອັນນີ້ເປັນເຮືອນຄົວ. ໂອ້ ບໍ່ ພີ່ນ້ອງ ບໍ່ແມ່ນວ່າເວົ້າເອົາເດ້ນີ້ ເຮືອນເພິ່ນຍາວແຮງເລີຍນີ້. ຈັກເສົາທັງໝົດນີ້ພໍ່? ໂອ້ຍ ເບິ່ງອັນ ສີ່ເສົາ ຫ້າ ໂອ້ ສອງ ສີ່ ຫົກ ເຈັດ ແປດ 14 ເສົາ. 14 ເສົາ. ໂອ້ຍ 14 ເສົາທັງໝົດພີ່ນ້ອງ. ເພິ່ນປຸກຢູ່ເທິງພູເລີຍນີ້ເດ້. ຖືວ່າສະອາດເລີຍນີ້ເນາະ. ນ້ຳເວລາຝົນຕົກນີ້ມັນໄຫຼລາດລົງໄປລຸ່ມພີ້ເລີຍ. ແມ່ນ ຕົວໜຶ່ງຖາງເອົາອີກ ອັນນີ້ມັນເປັນແປນ. ຖາງເປັນແປນແລ້ວລະປູກໝາກຕົ້ນໄມ້ກິນໝາກບາດນີ້. ເຈົ້າ. ປູກໃສ່ ປູກໃສ່ຢູ່ນີ້. ໂອ້ ຄັກເລີຍບ້ານເຈົ້າ. ແຂກຄົນມານີ້ ມາຮອດປຸບນີ້ ມຸງຫຍັງນີ້? ສັງກະສີບໍ່? ສັງກະສີ. ໂອ້ ຄັນມຸງໃບຕອງຄໍນີ້ຄັກເລີຍເດ້ນີ້ເດ້. ໂຕນີ້ຕອງຄໍ. ໂຕນີ້ສັງກະສີ. ໂອ້ ແມ່ນຄວາມເຈົ້າ ຖືກແລ້ວ. ເພາະວ່າເຮືອນຄົວນີ້ ຄັນເຮົາໄປມຸງສັງກະສີແຮງຮ້ອນເນາະ. ເຮົາມຸງຕອງຄໍເອົາ ມັນຈັ່ງເຢັນເດ້. ສ່ວນຫຼາຍຄົນມັນຊິຢູ່ເຮືອນຄົວໄປແລ້ວຄົນນະເນາະ. ນີ້ລະພີ່ນ້ອງ ອັນນີ້ຄືແຕ່ສະໄໝປູ່ສັງກະສາ ຍ່າສັງກະສີ ແຕ່ກ່ອນແຕ່ກົກແຕ່ເຄົ້ານີ້ກໍເຂົາເຈົ້າພາເຮັດເຮືອນແບບນີ້ແຫຼະເນາະ. ເຮັດນີ້. ໂອ້ ແບບລຸ້ນເກົ່າເລີຍເນາະໂຕນີ້ເນາະ. ລຸ້ນເກົ່າເລີຍເດ້ພີ່ນ້ອງເອີຍ ແບບນີ້. ແບບນີ້ກໍຄືແບບເຮືອນບູຮານລຸ້ນເກົ່າທີ່ພໍ່ແມ່ພາສ້າງມາ. ສ່ວນຫຼາຍເຂົາເຈົ້າຈະ ຄັນວ່າເສົານີ້ ເຂົາເຈົ້າຈະເອົາໄມ້ອັນແກ່ນລ່ອນ ໄມ້ດີໆເດ້ເນາະ. ເຮັດເພື່ອໃຫ້ມັນທົນປວກເນາະ. ມັນປາ ທົນປວກທົນຝົນ. ໂອ້ ໄມ້ມັນປາ ໄມ້ກະຈະ ເຮັດເປັນເຮືອນເນາະ. ແຕ່ກີ້ມີແຕ່ມັດ ບໍ່ມີເຫຼັກຕະປູນະ ມັນບໍ່ອອກ. ໄມ້ຄາວນັ້ນ ສະໄໝແຕ່ກ່ອນບໍ່ມີເຫຼັກຕະປູ. ມີແຕ່ອັນ ຫວາຍ ຫວາຍນັ້ນ ຈາກປ່າຈາກດົງພຸ້ນເລີຍເນາະ. ນີ້ມາມັດພີ່ນ້ອງ ນີ້ເຫັນບໍ່ ເຂົາເຈົ້າແບບນີ້ເລີຍເດ້ ແຕ່ກ່ອນນີ້ແບບນີ້ແຫຼະ. ແບບນີ້ອະ. ແລະໄມ້ທີ່ອັນເອົາມາມັດເອົາມາເຮັດນີ້ ເອົາເປັນລຳເລີຍບໍ່ນີ້? ຕັດເປັນລຳເລີຍ. ຕັດເປັນລຳເລີຍອະ. ໂອ້ ເອົາມາແຕ່ປ່າພຸ້ນເລີຍເນາະ. ເຮັດແນວໃດເອົາມານີ້? ໃສ່ລົດໄຖ? ແບກ. ແບກມື້ລະຈັກລຳ? ໂອ້ ມື້ໜຶ່ງສອງລຳສາມລຳນັ້ນນະ. ໂອ້ ຫຼາຍມື້ນະ. ກະກຽມເນາະ ເຂົາຊິວ່າແລ້ວກໍໄດ້ ກຽມຫຼາຍມື້. ສົມມຸດວ່າເຮົາໄປໄຮ່ໄປສວນລະຕັດມາເລີຍ. ແມ່ນ. ນີ້ ຈົ່ງໃຈຢາກເຮັດແລ້ວກໍຫຼາຍປີຫຼາຍຄືນກໍຈຳເປັນແຫຼະ. ແມ່ນແລ້ວເນາະ. ຈົບແລ້ວ. ເຮືອນແທ້ໆ ອີ່ພໍ່ລະຢູ່ໃນບໍ່ ເຮືອນເກົ່ານະ? ຢາກອອກມາຢູ່ແບບຢູ່ພຸ້ນລະມັນແອອັດເນາະ. ມັນບໍ່ມີບ່ອນຢູ່ແລ້ວ. ໂອ້ ມັນ ຄັນຊິວ່າແລ້ວກໍມັນຄັບ ໝົດແລ້ວ ມັນຄັບແຄບເນາະ. ແລ້ວກໍເລີຍເພິ່ນໄດ້ຍ້າຍອອກມາປຸກຢູ່ພີ້ເນາະ. ໂອ້ ດີແລ້ວເຈົ້ານີ້ ເປັນພະເອກແລ້ວ ເຈົ້າມາຢູ່ກ່ອນໝູ່ນີ້. ທາງອອກຫຼາຍໆນີ້ ເປັນດິນເຈົ້າໝົດເລີຍນີ້ ຮອດເທິງພຸ້ນແຮງຄັກເລີຍ. ມັນຕົ້ນນະແຖວນັ້ນ. ທາງເທິງບໍ່? ເຈົ້າຄືບໍ່ຫາປູກອັນ ປູກກາຟອກ ປູກກາເຟ ປູກຫຍັງໄປພໍ່ເຖົ້າ. ມັນບໍ່ມີເບ້ຍມັນ. ບໍ່ມີເບ້ຍເນາະ. ໂອ້ ຄັນປູກກາເຟບໍ່ຈັ່ງຊີ້ເນາະ ຫຼືວ່າປູກໄອ້ໝາກອີ່ຫຍັງເນາະ ຕົ້ນໄມ້ກິນໝາກຫັ້ນນະ ຄັກເລີຍເດ້ ເຮັດເປັນສວນແລ້ວນະ. ຕົ້ນປູກໝາກກ້ຽງຈັ່ງຊີ້ເນາະ. ແມ່ນ. ໄດ້ເລື່ອງເລີຍນະ ໝາກກ້ຽງຫວານນະເດ້. ໝາກກ້ຽງຫວານ ໝາກກ້ຽງວິລະນັ້ນ ເອົາມາປູກນີ້ເຕັມໝົດນີ້ ຢູ່ເດີ່ນນີ້. ໂອ້ ຄັກເລີຍເດ້ພີ່ນ້ອງເອີຍ ປູກໝາກທຸລົກທຸລຽນໄປແນວນັ້ນນະ. ຄັກເລີຍ. ມັນແຖວນີ້ລະມັນບໍ່ມີເບ້ຍ ມັນໄກຈາກບ່ອນເຂົາປຸງແຕ່ງນັ້ນ. ຍາກເນາະ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ອັນຢູ່ໂຕເມືອງນະແມ່ນ ໄດ້ ໄດ້ເນາະ. ແຕ່ກ່ອນນີ້ມານີ້ ເຮືອນຫຼັງນີ້ກໍຍັງບໍ່ມີ ເຮືອນຫຼັງນັ້ນຍັງບໍ່ມີນີ້ ຂ້ອຍມານີ້ ນີ້ກໍຍັງບໍ່ທັນເຮັດນີ້. ຍ້າຍໃໝ່ນີ້ ມີແຕ່ມີໂຮງຮຽນຫຼັງນ້ອຍໆຢູ່ນັ້ນ ແລ້ວກາຍນັ້ນກໍຢູ່ໃນບ້ານນັ້ນ. ແມ່ນ. ເທົ່ານັ້ນເນາະ. ມັນຄົນຫຼາຍແລ້ວຂະຫຍາຍ ລູກຫຼານນະບໍ່ມີບ່ອນຢູ່. ກໍເລີຍໄດ້ຂະຫຍາຍເນາະ. ຂະຫຍາຍ. ນີ້ ເອົາ ພີ່ນ້ອງນີ້ ອັນນີ້ຄືໄດ້ມາສຳພາດພໍ່ເຖົ້າເພິ່ນເນາະ ທີ່ກຳລັງສ້າງເຮືອນສ້າງຊານ ໂດຍທີ່ວ່າບໍ່ມີໄມ້ເຫຼັກຕະປູຈັກອັນເລີຍໄດ໋ນີ້ນະ. ນີ້ເຫັນບໍ່ ທາງພວກເຂົາເຈົ້າກໍໃຊ້ອັນຍໍເສົາຂຶ້ນ ແລ້ວກໍເອົາເຊືອກດຶງເອົາໄດ໋ ເພື່ອບໍ່ໃຫ້ມັນລົ້ມມາເດ້. ບໍ່ໃຫ້ມັນລົ້ມກັບຫຼັງ ພີ່ນ້ອງເອີຍ. ບໍ່ທັນໃຊ້ອັນນັ້ນເດ້. ບໍ່ທັນຮ້ອຍເນາະ. ບໍ່ທັນຮ້ອຍ ບໍ່ທັນໄດ້ອັນສຳເລັດນີ້ ເຫັນບໍ່. ເສົາແຕ່ລະອັນເພິ່ນກໍໃຊ້ໄມ້ດາມໄວ້ເດ້ ຄ້ຳໄວ້ເນາະ ເພື່ອບໍ່ໃຫ້ມັນລົ້ມ. ນີ້ກໍມີເຊືອກດຶງໄວ້ທາງດ້ານເທິງພຸ້ນ. ບັດປຸກນີ້ປຸກເທື່ອລະຕົ້ນບໍ່? ປຸກເທື່ອລະເສົາ. ປຸກລະເສົາ. ໂອ້ ເຮັດແນວໃດປຸກນີ້? ເອົາ ໂອ້ ຂັ້ນຕອນປຸກ ປຸກແນວໃດ ເພື່ອຊິດຶງຂຶ້ນໄດ້ນີ້? ອັນນີ້ ກໍເອົາຄົນສອງຄົນສາມຄົນນະ ກໍຍໍຂຶ້ນເປັນລຳ. ໂອ້ ເປັນໂຕເສົານັ້ນແຫຼະ. ຍໍເປັນເສົາຂຶ້ນເລີຍ. ເສົານ້ອຍງ່າຍແນ່ເນາະ ເສົາໃຫຍ່ນີ້ຍັງຍາກເນາະ. ໂອ້ ໂຕໃຫຍ່ນັ້ນໜັກອະ ຂອງເຂົາ. ໂດຍ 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 ອັນນີ້ແຫຼະ ຫຼັງຈາກເຮັດແບບນີ້ແລ້ວ ແລ້ວແມ່ນເຮັດເອງບັດນີ້ເນາະ. ເຮັດເອງ. ສອງພໍ່ລູກພາກັນເຮັດ. ເຮັດ. ຊ່ຳມາໄດ້ແລ້ວ ຍໍຂຶ້ນແບບນີ້ແຫຼະ ຊ່ຳມາໄດ້ແລ້ວ. ຖືວ່າສຳເລັດແລ້ວເນາະ ສ່ຳນີ້ເນາະ. ສຳເລັດແລ້ວ. ຖືວ່າໂອເຄແລ້ວ. ໃສ່ຂ້າງຫະນາບກໍມີແຕ່ໃສ່ອັນໄມ້ອັນນັ້ນກໍມັດເອົາ ແລ້ວກໍຍົກໄປໃສ່ຊິຍົວໃສ່ໄປຊັ້ນກໍປະກຽມມັນເທກກັກແນ່ກໍມັນແຕກແລ້ວ ມຸງແລ້ວບັດນີ້. ຮຽບຮ້ອຍເນາະ. ຮຽບຮ້ອຍແລ້ວ. ນີ້ພີ່ນ້ອງເນາະ ຖືວ່າຕາມອີ່ພໍ່ເພິ່ນເວົ້າວ່າ ຖ້າຍົກເສົາຂຶ້ນຈັ່ງຊີ້ແລ້ວ ມັນຕັ້ງຢູ່ຈັ່ງຊີ້ແລ້ວຮຽບຮ້ອຍແລ້ວ ຖືວ່າເຮັດໄດ້. ສອງຄົນກໍເຮັດໄດ້ເນາະ ເພາະວ່າພູມປັນຍາຂອງເພິ່ນນີ້ກໍຖືວ່າຮ້ອຍແລ້ວ ເອົາງ່າຍໆຊະເນາະ. ຂ້ອຍຢູ່ໂຊນນີ້ ເຈົ້າຢູ່ໂຊນນັ້ນເນາະ ເອົາຂຶ້ນນີ້ ເອົາຄາງເອົາຄືຂຶ້ນ ຕັ້ງຍົກ ເພິ່ນເຮັດຈັບລະດັບມາເລີຍໄດ໋ພີ່ນ້ອງເອີຍ. ຈັບລະດັບທາງນີ້ ຊິບອກໃຫ້ທ່ານຜູ້ຊົມໄດ້ຮັບຟັງເນາະ. ນີ້ກໍຄືໂຕນີ້ນີ້ ເພິ່ນຈະວັດແທກເອົາໝົດຄູ່ເສົາເລີຍ ວັດແທກໝົດ. ຫຼັງຈາກນັ້ນເພິ່ນຈະໃຊ້ໄມ້ໂຕນີ້ ນີ້ ສອດກ່າຍເບິ່ງວ່າມັນພຽງໄດ້ລະດັບແລ້ວບໍ່ ແລ້ວກໍຄານເທິງຄືກັນເນາະ ເພິ່ນກໍຈະໃຊ້ໄມ້ຈັບໃສ່ເລີຍ ວັດລະດັບເລີຍວ່າມັນໄດ້ບໍ່. ຄັນມັນບໍ່ໄດ້ເພິ່ນກໍຊິ ນີ້ ເພິ່ນມັດໄມ້ໂຕນີ້ໄວ້ນີ້ ເພື່ອຫຍັງ? ເພື່ອຍົກໄດ້ນີ້ໄດ໋ເນາະ ເພື່ອຈະຍົກຂຶ້ນ ຍໍຂຶ້ນ ແລ້ວກໍຊິເອົາຂີ້ດິນລົງ ເພື່ອລະດັບໂຕທາງມັນຕ່ຳນີ້ໃຫ້ມັນພໍດີກັບທາງດ້ານເທິງເນາະ ໃຫ້ມັນສູງ ທາງລຸ່ມທາງເທິງເນາະ ຄານລຸ່ມຄານເທິງກໍຄືຄາງໃຫ້ມັນລະດັບຈັບພຽງກັນໝົດເນາະ. ອັນນີ້ຄືຫົວຄິດຂອງຄົນບູຮານໃນຊົນນະບົດເນາະ ພີ່ນ້ອງເນາະ. ນີ້ ອັນນີ້ຂອງແທ້ເລີຍ ຄົນແຕ່ກີ້ແຕ່ກ່ອນ ແຕ່ພໍ່ແຕ່ແມ່ພາເຮັດກັນແນວນີ້ເນາະ. ທີ່ດຶກດຳບັນ. ໂດຍ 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 ຂອບໃຈເດີພໍ່ເດີ. ຢູ່ດີມີແຮງ ເຂົ້າບ້ານກ່ອນບັດນີ້. ເອົ້າ ພີ່ນ້ອງເອີຍ ນີ້ແຫຼະຄືພູມປັນຍາຂອງເພິ່ນທີ່ເດີນທາງມາ. ໂອ້ ຂ້ອຍມັກແຕ່ຂີ້ຫີນຢູ່ບ້ານເຈົ້ານີ້. ໂອ້ ນີ້ມັນລຽງລາຍຄັກເນາະ ມັນໄຫຼແຕ່ສະໄໝແຕ່ກ່ອນບໍ່ ພວກເຮົານີ້ ມັນໄຫຼລົງມາແຕ່ພູພຸ້ນເດ້. ມັນເຈື່ອນມັນຫຍັງລົງມາແຕ່ສະໄໝພຸ້ນແຫຼະ ນ້ຳປ່າໄຫຼຫຼາກແມ່ນຫຍັງຕ່າງໆ ຫຼາຍຟ້າຫຼາຍປີ ຫຼາຍຊົ່ວຄົນເຊັ່ນຄົນແຫຼະນີ້ ມັນກໍເລີຍລຽງລາຍເຕັມເດີ່ນບ້ານນີ້ພີ່ນ້ອງ. ໄປ ເຮົາຊິພາທ່ານຜູ້ຊົມເຂົ້າໄປທາງເດີ່ນບ້ານພຸ້ນເດ້ ແມ່ນນີ້ ເຂົ້າໄປໃນບ້ານພຸ້ນອີກ ໄປເບິ່ງວິຖີຊີວິດຂອງເຂົາເຈົ້າ. ແຕ່ຖ້າເຮົາມາຍາມແລງ ເຮົາຈະເຫັນວິຖີຊີວິດການຕຳເຂົ້າຕຳນ້ຳ ຫຼືວ່າການເກືອໝູເກືອເປັດເກືອໄກ່. ແຕ່ມາຕອນນີ້ກໍບໍ່ຄ່ອຍເຫັນພີ່ນ້ອງ ແຕ່ຈັ່ງໃດກໍໄດ້ເດີນທາງມາແລ້ວ ກໍຈະເຂົ້າໄປເບິ່ງ. ຕອນນີ້ເພິ່ນເດີນທາງເຂົ້າມາຮອດໃຈກາງຂອງໝູ່ບ້ານພີ່ນ້ອງເນາະ. ນີ້ ອັນນີ້ຄືບ້ານທັບລາວພີ່ນ້ອງເນາະ ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງທຳມະຊາດ ແລ້ວກໍພິເສດຢູ່ໃນນີ້ເນາະ ຈະມີໂງ່ນຫີນ ຫຼືວ່າໂຂດຫີນທີ່ລຽງລາຍເຕັມໃນໝູ່ບ້ານນີ້ແຫຼະພີ່ນ້ອງເນາະ. ແລ້ວກໍມີງົວມີຄວາຍ ນີ້ ສັດລ້ຽງຂອງເພິ່ນເຕັມເລີຍ. ຕອນນີ້ມັນຍັງບໍ່ທັນໄດ້ອອກໄປເທື່ອ ປະມານສວຍໆພຸ້ນແຫຼະ ມັນຈຶ່ງຊິອອກໄປ. ນີ້ ອັນນີ້ຄືສັດລ້ຽງຂອງເພິ່ນເນາະ ສວຍພຸ້ນແຫຼະເນາະ ມັນອອກໄປເນາະ ງົວນີ້ເນາະ. ຕອນນີ້ມັນຍັງຢູ່ຢູ່ເນາະ. ຈັກໂມງມັນອອກໄປກິນ ຫາກິນນີ້? 11 12 ໂມງ. ໂອ້ 11 12 ໂມງລະໄປ ໄປຈົນກາງຄືນເລີຍ. ຕື່ນເຊົ້າມາລະເຂົ້າມາບໍ່? ໂອ້ ງົວນີ້ຫາກິນແປກເນາະ ຫາກິນກາງຄືນພີ່ນ້ອງເນາະ. ນີ້ວິຖີຊີວິດຂອງເຂົາເຈົ້າ ເຮົາມາເຮົາຍັງເຫັນຢູ່ການຕຳເຂົ້າຕຳນ້ຳຂອງເພິ່ນ. ມາແຕ່ໃສນີ້? ໄປຫາກິນບໍ່? ໂອ້ ຖືພາກັນໄປຫາກິນເນາະ. ເກັ່ງເດ້ພີ່ນ້ອງເອີຍ ເຂົາເຈົ້ານີ້ຫາກິນເຮັດວຽກນີ້ຈົນເກີດລູກພຸ້ນໄດ໋. ນີ້ ໂອ້ ປາໂຕ ສັດລ້ຽງຂອງເພິ່ນເນາະ ຄັກເນາະ ເປັດໄກ່ເຕັມເລີຍ. ນີ້ ສາວເພິ່ນກຳລັງພາກັນຟັດເຂົ້າພີ່ນ້ອງ. ຜູ້ ໝູນີ້ກໍຄັກເນາະ ໝູເນາະ. ຜູ້ ມັນນອນໃນນີ້ເລີຍ ພຸ້ນ ອາລິ ອັນນີ້ເນາະ. ພຸ້ນ ມັນນອນໃນຮ່າງໝູເດ້ພີ່ນ້ອງເດ້. ອູດ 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 ນີ້ພຸ້ນ. ປາ ມີແຕ່ໂຕງາມໆ ພີ່ນ້ອງ ໝູເພິ່ນນີ້. ນີ້ ມັນກໍຈະຢູ່ກັບຄົນ ມັນຈະລຶ້ງຫັ້ນນະ ຄັນຊິວ່າແລ້ວກໍ ມັນບໍ່ອັນນັ້ນເດ້. ນີ້ ອູດ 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 ນີ້ ມີໂຕພີໆ ສອງ ສີ່ ຫົກໂຕເນາະ. ນີ້ ມັນໄດ້ກິນຮຳນີ້ແຫຼະ ນີ້ ໄດ້ກິນຮຳຈາກເຂົາເຈົ້າຟັດເຂົ້າເນາະ. ແຖວນີ້ບ້ານນີ້ກໍບໍ່ມີໄຟຟ້າເນາະ ເຮົາກໍບໍ່ຮູ້ວ່າມີຈັກຫຼັງຄາບ້ານນີ້. ໃບຕອງຄໍທີ່ເຂົາເຈົ້າໃຊ້ມາມຸງເຮືອນ ນີ້ ນີ້ເດ້ ມຸງເຮືອນກໍຈະເປັນຈັ່ງຊີ້ແຫຼະເນາະ. ອັນນີ້ຄືຊິແມ່ນເຮືອນຄົວອີກພີ່ນ້ອງເອີຍ. ນີ້ເປັນເຮືອນຄົວອີກຫຼັງໜຶ່ງຂອງຊາວບ້ານໃນຊົນນະບົດ. ມາກໍຖືວ່າປ່ຽນແປງໄປຫຼາຍເຕີບເດ້ເນາະ ບ້ານເຮືອນກໍຖືວ່າປ່ຽນແປງໄປຫຼາຍເຕີບ. ເລີ່ມມີເຮືອນໃຫຍ່ແລ້ວກໍຍ້າຍອອກໄປ ຍ້າຍອອກໄປລະ. ຊຸມຊົນນີ້ກໍຊິເປັນຊຸມຊົນແບບເປົ່າວ່າງ. ແລ້ວບໍ່? ແລ້ວລະເນາະ. ແລ້ວລະ. ຕຳແຕ່ເຊົ້າບໍ່ນີ້? ໂອ້ ແຖວນີ້ຍັງບໍ່ມີໂຮງສີຢູ່ເນາະ. ຍັງໄດ້ຕຳເອົາຢູ່. ປູກເຂົ້າແລ້ວບໍ່? ປູກແລ້ວບໍ່ເຂົ້າ? ຈັດຈ້ອຍແລ້ວບໍ່? ຍັງເນາະ. ເຈົ້າເປັນໃພ້ບ້ານນີ້ບໍ່? ເຈົ້າຢູ່ບ້ານໃດເຈົ້າ? ຢູ່ບ້ານນ້ຳຈະລາ. ຢູ່ນ້ຳຈະລາ ມາເອົາຜົວຢູ່ນີ້. ໂອ້ ຂ້ອຍກໍຫາກັນມາແຕ່ນ້ຳຈະລາ. ຮູ້ບໍ່ຈັນບຸນມີ? ຮູ້ແຫຼະ. ຮູ້ແລ້ວເນາະ. ເຈົ້າເປັນນັກຮຽນລາວບໍ່? ອັນເດ ແມ່ນອີ່ຫຼີພີ່ນ້ອງເອີຍ. ນັກຮຽນອາຈານບຸນມີໄດ໋ນີ້ໄດ໋. ໂອ້ ທາກະແປ້ງບໍ່ນັ້ນ? ທາກະແປ້ງສີດຳບໍ່? ເອົາຜົວຢູ່ນີ້ຈັກປີລະ? 4 ປີ 5 ປີ. ໂອ້ 4-5 ປີ. ໄດ້ລູກຈັກຄົນແລ້ວຢູ່ພີ້? ຮະ? ນັ້ນບໍ່ ຜູ້ຊາຍນະບໍ່? ບໍ່ແມ່ນ. ໂອ້ ມັນໄປຫຼິ້ນແລ້ວບໍ່? ໄປຫຼິ້ນແລ້ວເນາະ. ໂດຍ ໂອ້ ນີ້ເປັນໄພເດ້ພີ່ນ້ອງ. ຄັນເປັນໄພຢູ່ບ້ານນີ້ແລ້ວແມ່ນຕ້ອງໄດ້ນີ້ແຫຼະ ແຕ່ງມາແລ້ວກໍຕ້ອງໄດ້ຕຳເຂົ້າເນາະ ເຮັດໝົດທຸກສິ່ງທຸກຢ່າງແທນແມ່ຍ່ານັ້ນແຫຼະ ຄັນຊິວ່າແລ້ວກໍໄດ້ ເຮັດກັບແມ່ຍ່າ ຄັນຊິວ່າແລ້ວກໍໄດ້ເນາະ. ນີ້ ສ່ວນອັນນີ້ກໍເປັນຮຳ ຮຳນີ້ຊິເຄິ່ງເອົາໄປໄວ້ເກືອໝູເນາະ ເກືອໝູເກືອໄກ່ແມ່ນບໍ່? ໂດຍ. ນີ້ພີ່ນ້ອງ ຄັນຂ້ອຍຍັງສອນຢູ່ ເຈົ້າກໍເປັນນັກຮຽນຂ້ອຍໂລດແລ້ວນີ້. ນີ້ພີ່ນ້ອງ ເພິ່ນກຳລັງເຄິ່ງເອົາຮຳ ຮຳເພິ່ນວ່າອະລຶກ ຮຳນີ້ເນາະ. ມີຈັກຫຼັງຄາຮູ້ບໍ່ນີ້ ໝົດບ້ານນີ້? ຈັກ. ບໍ່ຈັກບໍ່? ງຽບສະຫງົບພີ່ນ້ອງເອີຍ ມານີ້ ນີ້ແຫຼະຄືວິຖີຂອງເພິ່ນແທ້ໆເນາະ. ຖ້າເຮົາມາຍາມນີ້ ເຮົາຍັງພໍໄດ້ເຫັນຊາວບ້ານ ເຫັນກິດຈະກຳອີ່ຫຍັງຕ່າງໆ. ຖ້າເຮົາມາໜ້າຝົນນີ້ ມັນຈະມາຍາກໜ້ອຍໜຶ່ງ ເນື່ອງຈາກວ່າເສັ້ນທາງມັນກໍຖືວ່າທ່ຽວໄດ້ສະເພາະໜ້າແລ້ງ ໜ້າຝົນນີ້ກໍໄປມາກໍລຳບາກ. ບໍ່ວ່າແຕ່ໜ້າຝົນແຫຼະ ຕອນນີ້ຖ້າຝົນຕົກປຸບນີ້ກໍລົດບັນທຸກນີ້ກໍໄປບໍ່ໄດ້ຄືກັນແຫຼະ ມັນຈະເລືອກຈະລາກ ຄັນໄປກໍຕ້ອງລະດັບສອງສາມຄົນຫາມພີ່ນ້ອງເອີຍ ຈຶ່ງໄປໄດ້. ແຕ່ຖ້າເຮົາມາໄດ້ຄືຈັ່ງຊີ້ ເຮົາກໍຈະໄດ້ເຫັນວິຖີຊີວິດຂອງເພິ່ນເນາະ ເຫັນຫຼາຍສິ່ງຕໍ່ຫຼາຍຢ່າງ ວິຖີຊີວິດແບບດັ້ງເດີມບູຮານ ຍ້ອນກັບໄປປະມານ 50-60 ປີຄືນຫຼັງ ຂອງພາກອີສານຂອງປະເທດໄທ ຫຼືວ່າຂອງລາວຄືກັນເນາະ. ນີ້ແຫຼະ ຕໍ່ໜ້າໄປນີ້ກໍວິຖີຊີວິດດັ້ງເດີມຄືຈັ່ງຊີ້ກໍຈະບໍ່ມີແລ້ວນະພີ່ນ້ອງເອີຍເນາະ. ເຮົາກໍຈະພາທ່ານຜູ້ຊົມມາເບິ່ງ ມາຮຽນຮູ້ເນາະ ກ່ຽວກັບວິຖີຊີວິດຂອງເຂົາເຈົ້າໃນຊົນນະບົດ. ມື້ນີ້ເດີນທາງມາແລ້ວກໍຖືວ່ານີ້ແຫຼະປະທັບໃຈທີ່ໄດ້ເດີນທາງມາໝູ່ບ້ານແຫ່ງນີ້. ເຊິ່ງໝູ່ບ້ານແຫ່ງນີ້ມີຊື່ວ່າບ້ານທັບລາວເໜືອພີ່ນ້ອງເນາະ ເປັນບ້ານທີສອງພີ່ນ້ອງເນາະ ເປັນໝູ່ບ້ານທີສອງທີ່ເດີນທາງມາ ບ້ານທີສອງ ບ້ານທີສາມນີ້ແຫຼະ. ນີ້ ງົວເພິ່ນນີ້ປະມານ 12 ໂມງມັນຈະອອກໄປຫາກິນຢູ່ປ່າ ແລະກໍຕອນກາງຄືນ. ແຕ່ຖ້າຕອນກາງເວັນກໍປະມານ 5 ໂມງເຊົ້າ 4-5 ໂມງເຊົ້າມັນກໍຈະເລີ່ມເຂົ້າມາເນາະ ເຂົ້າມາແລ້ວກໍຢູ່ຕາມໝູ່ບ້ານນີ້ແຫຼະ. ຕອນນີ້ກໍປະມານ 10 ໂມງໄດ້ພີ່ນ້ອງເນາະ 10 ໂມງເຊົ້າ ມັນກໍຍັງລຽງລາຍຕາມໝູ່ບ້ານ. ອັນນີ້ຄືໝູ່ບ້ານຂອງເພິ່ນ ສັງເກດເບິ່ງວ່າງົວຫຼາຍບໍ່ຫຼາຍ ກໍເບິ່ງເອົາຕາມນີ້ແຫຼະ. ໂອ້ ຂີ້ງົວເຕັມເລີຍເນາະ ງົວຄວາຍສັດລ້ຽງ. ນີ້ ມາປີນັ້ນເຮືອນຫຼັງນີ້ຍັງບໍ່ທັນໄດ້ປຸກ ມີແຕ່ເຮືອນຫຼັງນີ້ ມັນມາປີນີ້ປຸກແລ້ວພີ່ນ້ອງເນາະ. ແຕ່ເຮືອນຂອງເຂົາເຈົ້າເຂດນີ້ນີ້ ເຂົາເຈົ້າຈະອັນນັ້ນໄດ໋ ຢອງຂີ້ຫີນພີ່ນ້ອງເອີຍ. ນີ້ ເອົາຂີ້ຫີນຢອງ ລຽງລາຍຕາມນີ້ນີ້ເນາະ ບໍ່ໄດ້ຝັງດິນເດ້ ເຂົາເຈົ້າຈະບໍ່ຝັງດິນ. ແລ້ວກະພິເສດຈະມີໂຂດຫີນ ໂຂດຫີນເຕັມເລີຍນີ້ເນາະ. ມີເຮືອນເຂົ້າມາຊຸມນີ້ຈະມີຢູ່ສາມສີ່ຫຼັງ. ເປັນໝູ່ບ້ານທ່າມກາງທຳມະຊາດທີ່ສວຍງາມພີ່ນ້ອງ. ອອກໄປນະຄືຊິແມ່ນ ໂອ້ ສັດລ້ຽງເຂົາເຈົ້າໄປລະ ໄປໄຮ່ໄປສວນລະ. ໂອ້ ບໍ່ໄດ້ໄປປູກເຂົ້າບໍ່? ບໍ່ໄດ້ໄປເນາະ. ໄປບໍ່ໄດ້ຍາມປູກເຂົ້າ ຍັງບໍ່ທັນປູກເນາະ ຍາມນີ້ເນາະ. ຖ້າຝົນຕົກກ່ອນເນາະ. ຝົນຕົກຈະໄປປູກ ເຮັດໄຮ່ຫຼາຍບໍ່? ຫຼາຍເນາະ. ອັນນີ້ຄືອາຍໆນີ້ ຜູ້ສາວບໍ່ນີ້? ເອີ ກະມູນເນາະ. ຢ່າຟ້າວ ໄປໆໆ ອ້າວ ໄປແລ້ວພຸ້ນ. ໂອ້ ຂີ້ອາຍແທ້ຜູ້ສາວນີ້ເນາະພຸ້ນ ຜູ້ສາວປົບ ພີ່ນ້ອງເອີຍ. ເອີ ກະມູນຫຍັງນະ? ເອີ ກະມູນບົງ. ອ້າວ ຂ້ອຍຊິນຳຂຶ້ນເທິງເຮືອນກ່ອນ ເອົາອັດປະຕູໄວ້ໆເດ້. ເອີ ໂຈນຈຸດົງເລີຍເດີນີ້ເດີ. ບໍ່ໄດ້ອັນນັ້ນບໍ່ມື້ນີ້? ຮະ ສຳພາດກ່ອນແຫຼະ. ຮະ ບໍ່ໄດ້ອັນຕຳເຂົ້າບໍ່? ສະບາຍດີສາວບົງ. ໂອ້ຍ ເຈົ້າກໍຈະອັນນັ້ນຫຼາຍ ເຫັນວ່າກໍໄດ້ ລົມນຳອ້າຍແດ່ແຫຼະ. ພຸ້ນພີ່ນ້ອງ ເພິ່ນຂີ້ອາຍແທ້ພີ່ນ້ອງ ສາວບົງ. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປໄຮ່ໄປສວນບໍ່? ບໍ່ ບໍ່ໄດ້ໄປ. ມາພີ້ ມາສຳພາດກ່ອນນີ້. ເອີ ແປະໄປເລີຍລະ. ໂອ້ ເຂົາງົວນີ້ຄັກເນາະ ເຂົາຄວາຍນີ້ນະ ນີ້. ເອົາ ຂຶ້ນທາງນີ້ ລົງທາງນີ້ ເອົາ ລົງນຳເລີຍນີ້ ເອົາ ໄປໃສ? ເອີ ມີຈັກຄົນຜູ້ສາວບ້ານນີ້ ຫຼາຍບໍ່? ນີ້ພີ່ນ້ອງ ໂອ້ຍ ໝູ່ບ້ານໃນຊົນນະບົດເດີນີ້ເນາະ. ເອີ ນີ້ ໂອ້ ທາງຫຼັງເຂົາເຈົ້າຖາງປ່າເຮັດໄຮ່ແລ້ວເນາະ. ນີ້ແຫຼະເອກະລັກ ຄັນເຂົາເຈົ້າບໍ່ບັກຕົ້ນນີ້ຖິ້ມນີ້ ມັນຈະງາມເລີຍ. ໂຕນີ້ຄືຈະແມ່ນຕົ້ນໝາກຂາມພີ່ນ້ອງເນາະ ແຕ່ເຂົາເຈົ້າບັກຖິ້ມແລ້ວ ເປັນເອກະລັກເລີຍຢູ່ນີ້ເນາະ. ເຮົາມາເຮົາຈະເຫັນຢູ່ນີ້ ແຕ່ມາຕອນນີ້ນີ້ແປດແລ້ວນີ້ເນາະ ເພາະວ່າເຂົາເຈົ້າຕັດອອກແລ້ວ. ອັນນີ້ຕົ້ນໝາກຂາມບໍ່ແຕ່ກ່ອນນີ້? ໂອ້ ເນາະພີ່ນ້ອງ ເຮົາມາເຮົາຈະເຫັນຢູ່ນີ້ຕົ້ນໝາກຂາມເປັນແກ່ນລຽບຮ້ອຍເດ້ ແກ່ນບັກໃຫຍ່ເນາະ. ເນາະ ນີ້ ເຫັນເຂົາເຈົ້າສັ່ນໝາກຂາມແລ້ວພາກັນເອົາຢູ່ນີ້ແຫຼະພີ່ນ້ອງເອີຍ. ແຕ່ມາບາດນີ້ພັດເປົ່າແປນໝົດແລ້ວໝູ່ບ້ານນີ້. ເບິ່ງງົວຄວາຍສັດລ້ຽງເຂົາເຈົ້ານີ້. ເຮົາມາຕອນແລງໆ ເຮົາຈະໄດ້ເຫັນບັນຍາກາດການເກືອໝູ ເກືອເປັດ ເກືອໄກ່ ການໃຊ້ຊີວິດຂອງຊາວບ້ານເນາະ. ແຕ່ເຮົາມາຍາມນີ້ກໍຖືວ່າຕອນສວຍຕອນນີ້ນະ ຈະບໍ່ຄ່ອຍເຫັນກິດຈະກຳພໍເທົ່າໃດ ເນື່ອງຈາກວ່າຊາວບ້ານບາງຄົນເຂົາເຈົ້າກໍຈະໄປຫາຢູ່ຫາກິນ ຫາໜໍ່ໄມ້ໜໍ່ມັນ ຫາຊ້ອນປູຊ້ອນປາເນາະ. ບາງຄອບຄົວເຂົາເຈົ້າກໍຢູ່ເຮືອນຢູ່ຊານ ເອົາລູກເອົາຫຼານ ຕຳເຂົ້າແດ່ກໍມີເປັນບາງຊ່ວງພີ່ນ້ອງເອີຍ. ເອກະລັກຂອງໝູ່ບ້ານນີ້ນີ້ຈະຕິດກັບພູເຂົາ ແລ້ວກະໃນໝູ່ບ້ານນີ້ຈະມີໂຂດຫີນນ້ອຍໃຫຍ່ລຽງລາຍເຕັມໝູ່ບ້ານ ແຕ່ເຮົາກໍບໍ່ຮູ້ວ່າເຂົາເຈົ້ານີ້ຕັ້ງເຮືອນໄດ້ຈັ່ງໃດເນາະ ກໍເຫັນນຳກັນນີ້ແຫຼະ. ເຂົາເຈົ້າຈະຫາບ່ອນຕັ້ງທີ່ວ່າ ບາງຄົນກໍຈະຕັ້ງຕາມໂງ່ນຫີນໂຂດຫີນເລີຍ ໄຮ່ຂີ້ຫີນເຕັມຢູ່ເດີ່ນບ້ານນັ້ນແຫຼະກໍມີເນາະ. ບາງຄົນກໍເຂົາເຈົ້າຈະຫາວິທີການຂອງເຂົາເຈົ້າ ຍ້າຍອອກໄປຢູ່ບ່ອນໃໝ່ ຕັ້ງບ່ອນໃໝ່ນີ້. ອັນນີ້ແມ່ນເຂົາເຈົ້າກິນເຫຼົ້າໄຫເດ້ນີ້ ມື້ຄືນນີ້ເນາະ ກິນເຫຼົ້າໄຫແລ້ວກໍຄວັດເຫຼົ້າໄຫ ແລ້ວກໍໝູເຫັດເປັດໄກ່ມາລຸມກິນແລ້ວບັດນີ້ເນາະ. ມາລຸມກິນເຫຼົ້າໄຫທີ່ເຂົາເຈົ້າຄວັດອອກນະເດ້ເນາະ. ນີ້ແຫຼະຄືໝູ ເປັດ ໄກ່ເນາະ ງົວຄວາຍ ສັດລ້ຽງຂອງຊາວບ້ານທີ່ເພິ່ນລ້ຽງໃນຊົນນະບົດ ຖືວ່າເປັນສັດທີ່ວ່າຖ້າເຮົາກິນກໍແຊບເນາະ ຄືປະເພດໄກ່ນີ້ ຊີ້ນມັນກໍຈະແໜ້ນ ເປັນວິຖີດັ້ງເດີມຂອງໝູ່ບ້ານຊົນເຜົ່າບຣູເນາະ ຊົນເຜົ່າບຣູຕີ ໃນຊົນນະບົດ. ເຮົາໄດ້ເຂົ້າມາໃນທ່າມກາງບັນຍາກາດທີ່ແສນອົບເອົ້າຕອນທ່ຽງແດ່ພີ່ນ້ອງເອີຍ. ຈະພາທ່ານຜູ້ຊົມຍ່າງເລາະເບິ່ງບັນຍາກາດຂອງໝູ່ບ້ານ. ນີ້ ໃນເມື່ອກ່ອນບໍ່ຕຸກມານີ້ ເຮືອນຫຼັງນີ້ນີ້ຈະມີຜູ້ສາວເນາະ ມີຜູ້ສາວເດ້ເຮືອນຫຼັງນີ້ເດ້. ນີ້ ເບິ່ງນີ້ ສັງເກດນີ້ ກ້ອນຫີນນີ້ທີ່ເຮົາເຫັນນີ້ ໂດຍທີ່ວ່າເຮົາ ປະຊາຊົນ ຫຼືວ່າຊາວບ້ານເນາະ ມະນຸດເຮົາບໍ່ໄດ້ປັ້ນແຕ່ງເນາະ ກໍຄືທຳມະຊາດປັ້ນແຕ່ງເອງເລີຍເນາະ ໃຫ້ມັນເປັນຈັ່ງຊີ້ເນາະ. ຕັ້ງແຕ່ເກີດມາເຂົາເຈົ້າກໍເຫັນເປັນຈັ່ງຊີ້ເລີຍ ກໍຄືວິວັດທະນາການຫຼາຍຟ້າຫຼາຍປີນະ ຄິດວ່າເນາະ ບາງທີອາດຈະກ່ອນສົງຄາມເນາະ ກ່ອນສົງຄາມແລ້ວ ເຂົາເຈົ້າມາເຫັນເປັນຈັ່ງຊີ້ລະ ເພາະວ່າດິນບາງທີເນາະ ມັນສະໄຫຼລົງມາແຕ່ພຸ້ນ ຫຼາຍຟ້າຫຼາຍປີ ມັນມາຕາມຮ່ອງຕາມຫ້ວຍ ມັນຊຸມັນເຈື່ອນ ແລະເຮັດໃຫ້ກ້ອນຫີນທີ່ວ່າມັນຢູ່ເທິງພູນັ້ນ ມັນເຈື່ອນເຊາະລົງມາເປັນຈັ່ງຊີ້ເນາະ. ໃນຜ່ານຫຼາຍຟ້າຫຼາຍປີ ກໍເລີຍເຮັດໃຫ້ກ້ອນຫີນນີ້ມັນຕັ້ງລຽງລາຍຈັ່ງຊີ້ນີ້ ມັນເປັນໄປຕາມແລວເດ້ ມັນໄປແລວນີ້ເລີຍ. ເຂົາເຈົ້າກໍຈະມາເລືອກຕັ້ງເຮືອນຕາມແລວນີ້ເລີຍພີ່ນ້ອງເນາະ. ແນມໄປນີ້ເຮົາກໍຈະເຫັນສັດລ້ຽງ ເຫັນງົວເຫັນຄວາຍ ເຫັນບັນຍາກາດທີ່ສວຍງາມຂອງໝູ່ບ້ານເນາະ. ນີ້ ໂອ້ ເປັນບັນຍາກາດທີ່ບ່າວຕຸກໄດ້ມາແລ້ວຮູ້ສຶກວ່າປະທັບໃຈທຸກຄັ້ງເນາະພີ່ນ້ອງເນາະ. ເດີນທາງມາໝູ່ບ້ານແຫ່ງນີ້ປະທັບໃຈ ແຕ່ຖ້າເຮົາຢາກເຫັນກິດຈະກຳທຸກສິ່ງທຸກຢ່າງ ເຮົາຕ້ອງມາຕອນແລງໆເນາະ. ບັນຍາກາດຍາມແລງປະມານບ່າຍ 3-4 ໂມງເນາະ ຊາວບ້ານເພິ່ນຈະກັບມາຈາກເຮັດໄຮ່ເຮັດນາເຮັດສວນ ເນາະ ແລ້ວກໍຈະໄດ້ເຫັນບັນຍາກາດວິຖີຊີວິດທີ່ສຸດເໜືອຄວາມບັນຍາຍໃນໝູ່ບ້ານແຫ່ງນີ້ ຫຼືເຮົາເອີ້ນວ່າມົນສະເໜ່ຂອງວິຖີຊີວິດຂອງຊາວລາວໃນຊົນນະບົດເລີຍກໍວ່າໄດ້ພີ່ນ້ອງເນາະ. ອັນນີ້ຄືອີກມຸມໜຶ່ງ. ບັດນີ້ເຮົາມາເບິ່ງທາງມຸມນີ້ເນາະ. ມຸມນີ້ຈະເປັນມຸມຕິດຜາພີ່ນ້ອງເນາະ ມີມຸມຕິດວິວຕິດຜາເລີຍເນາະ. ນີ້ກໍເປັນເຮືອນຂອງຊາວບ້ານນີ້ ທາງໃຕ້ຖຸນບ້ານ ເຂົາເຈົ້າກໍຈະລ້ຽງແບ້ນີ້ເນາະ ລ້ຽງແບ້ ແລ້ວກໍມີບ່ອນຕຳເຂົ້າພ້ອມນີ້ ບ່ອນຕຳເຂົ້າຕຳນ້ຳ ນັ້ນເດ້ ບ່ອນມີຄົກ ຄົກສາມໜ່ວຍ ແຕ່ໃຊ້ໄດ້ປະມານສອງໜ່ວຍ ແລ້ວກໍມີສາກຕຳເຂົ້າເນາະ ສາກຕຳເຂົ້າຕຳນ້ຳ. ເຮືອນກໍຈະຂຶ້ນໄປຈັ່ງຊີ້ເລີຍເດ້. ຄັນໃຜເມົາແດ່ກໍຕ້ອງໄດ້ລະມັດລະວັງ ກິນເຫຼົ້າເມົາບໍ່ໄດ້ນີ້ ລົ້ມຫົວກະແທກຂີ້ຫີນນີ້ແຫຼະກໍພໍແຮງແລ້ວພີ່ນ້ອງ. ນີ້ກໍຂຶ້ນມາຕາມນີ້ເລີຍ ແຕ່ວ່າຄືຊິແມ່ນບ້ານເກົ່າບ້ານແກ່ແທ້ໆຢູ່. ນີ້ມີຕົ້ນຈຳປາ ຕົ້ນມ່ວງ ຕົ້ນມີ ໂອ້ ຄັກເນາະພໍ່ເຖົ້າເນາະ ບ້ານເຈົ້າເນາະ ຢູ່ຈັ່ງຊີ້ເລີຍເນາະ. ພຸ້ນພີ່ນ້ອງເອີຍ ນີ້ຄົກຕຳເຂົ້າເນາະພໍ່ເນາະ. ໂອ້ ມີຄົກມີສາກມຸງລຽບຮ້ອຍແລ້ວນີ້ເນາະ ເວລາຝົນຕົກນີ້ກໍຕຳໄດ້ເພິ່ນວ່າ ເວລາເພິ່ນມຸງເພິ່ນຈັ່ງຊີ້ນະ. ໂອ້ ປຸກໄປຈັ່ງຊີ້ເລີຍເຮືອນເນາະ ປຸກຫຼັງນີ້ໆໆເລີຍນີ້ພີ່ນ້ອງ ເພິ່ນປຸກລຽງລາຍໄປ ມີແຕ່ເທົ່ານີ້ເນາະ. ໂອ້ ມີແຕ່ເຂດນີ້ຊື່ໆທີ່ເພິ່ນປຸກ. ນີ້ພີ່ນ້ອງ ບ້ານທັບລາວ ມັນມາແຕ່ໃສກະເດຍກະໂດແຕ່ຂີ້ຫີນນີ້ພໍ່? ຈາກແຕ່ປະຖົມບູຮານ ແຕ່ດຶກດຳບັນພຸ້ນລາວ. ໂອ້ ເກີດມາກໍເຫັນແນວນີ້ເລີຍເນາະພໍ່ເນາະ. ແຕ່ພໍ່ແຕ່ແມ່ເຮົາພາມາຢູ່ກໍເຫັນກໍເປັນແນວນີ້ເລີຍບໍ່ພໍ່ເຖົ້າ? ໂອ້ ເປັນແນວນີ້ເລີຍ ແລ້ວເພິ່ນກໍພາມາຢູ່ແບບນີ້. ສະໄໝແຕ່ກ່ອນນີ້ບໍ່ມີໄມ້ເຮືອນຄືຈັ່ງຊີ້ນີ້ ຢູ່ໄມ້ເຮືອນຕອງຄໍແຫຼະເນາະ. ໂອ້ ຢູ່ເຮືອນໃບຕອງຄໍໄປຫຍັງ ເຊົາກໍບໍ່ໄດ້ແລ້ວ ເລື່ອຍຄືນີ້ ຕັດໄມ້ກົມທຳມະດານີ້. ໂອ້ ສະໄໝແຕ່ກ່ອນນະຕ້ອງໄດ້ໃຊ້ມືນີ້ເນາະ. ໃຊ້ມືນີ້ເນາະ ໃຊ້ມືນີ້ເຮັດເອົາ. ບໍ່ມີແລ້ວເນາະ ເຄື່ອງມືທີ່ທັນສະໄໝ ຄືສະໄໝແຕ່ກ່ອນເນາະ ຄືສະໄໝຄູ່ມື້ນີ້ ມີແຕ່ໃຊ້ອັນເປັນປະເພດພ້າມີດກີດຂວານພີ່ນ້ອງ ມີດຂວານນັ້ນແຫຼະ. ເຮືອນເຈົ້ານີ້ກໍຄືຊິແມ່ນໃຊ້ເຫຼັກເລື່ອຍແມ່ນບໍ່ນີ້? ເຫຼັກເລື່ອຍເນາະ ເລື່ອຍເອົາເນາະ. ຈ້າງເຂົາເລື່ອຍເນາະ. ນີ້ພີ່ນ້ອງ ຖືວ່າບໍ່ທຳມະດາເດ້ ເພິ່ນຊິໄດ້ເຮືອນຫຼັງໜຶ່ງ. ຂ້ອຍແປກແຕ່ນີ້ນະ ໝູ່ບ້ານເຈົ້ານີ້ນະ ນີ້ຕັ້ງຢູ່ຕາມຂີ້ຫີນໂງ່ນຫີນຄືຈັ່ງຊີ້. ດັ່ງເນລະມິດເນາະ ປານປັ້ນແຕ່ງເອົາຊື່ໆເລີຍ ກ້ອນຫີນນອນລຽງລາຍຄືຈັ່ງຊີ້. ໂອ້ ແມ່ນໃຜພາມາຕັ້ງບ້ານນີ້ ຄືວ່າຜູ້ເຖົ້າຜູ້ແກ່ແຕ່ກ່ອນພຸ້ນບໍ່? ແຕ່ເຊັ່ນປູ່ເຊັ່ນຍ່າພຸ້ນເລີຍ ເຂົາເຈົ້າກໍສ້າງພາມາຕັ້ງເນາະ. ເຄີຍຢູ່ເລີຍ ຢູ່ ຄືຊິແມ່ນວ່າເຂົາເຈົ້າກໍຄິດວ່າມັນຄັກມັນງາມນັ້ນແຫຼະເນາະ. ບໍ່ຄັກບໍ່ງາມກໍຈັກຢູ່ໃສ ຢູ່ແຕ່ດິນພຽງພຸ້ນ ມັນເປັນນ້ຳຖ້ວມຕາມນັ້ນ. ໂອ້ ແຕ່ລຸ່ມນ້ຳເຊນະ ນ້ຳຖ້ວມເນາະ. ຍາມຝົນຮອດພີ້ໄດ້ນ້ຳເດ້. ໂອ້ ຮອດເລົ້າເຂົ້າເຂົານີ້ແຫຼະ ຕັ້ງບໍ່ໄດ້ ເຂົາໄທຢູ່ລຸ່ມພຸ້ນ ມີແຕ່ປົບຂຶ້ນໂນນນີ້ໝົດແຫຼະ. ດຽວ ແຕ່ກ່ອນຫັ້ນເນາະ. ແຕ່ກ່ອນ ດຽວນີ້ກໍຄື ດຽວນີ້ກໍນ້ຳຍັງຖ້ວມຢູ່ບໍ່? ຖ້ວມຄູ່ປີລະ ເດືອນ 11 ນີ້. ໂອ້ ຖືວ່າມາເລີຍ ຮອດພີ້ເລີຍ ຍັງມີແຕ່ເຂດເທິງນີ້ເນາະ. ເຂດນີ້ນະຖືວ່າຍັງອັນນັ້ນຢູ່ ຍັງໂອເຄຢູ່ເນາະ. ແຕ່ກ່ອນແທ້ໆນີ້ມີຈັກຫຼັງຄາເພາະບ້ານນີ້? ແຕ່ກ່ອນອີ່ຫຼີ ແຕ່ເຊັ່ນພໍ່ເຮົາ ໂດຍ ບາງເທື່ອກໍ 15 ບາງເທື່ອກໍເຈັດຫຼັງຄາ ແປດຫຼັງຄາ ແນວນັ້ນນະ ໂດຍ ຢູ່ໄປແນວນັ້ນນະ. ໂດຍ ເປັນຫຍັງເຂົາເຈົ້າຈຶ່ງເອີ້ນວ່າບ້ານທັບລາວອັນນີ້? ຊື່ມັນມາແຕ່ໃສ? ໃຜເອົາມາຕັ້ງໃຫ້? ແຕ່ປູ່ແຕ່ຍ່າໄດ້ເອີ້ນບ້ານທັບລາວນີ້ເດ້ ເຂົາເວົ້າເລີຍ. ມີໝູ່ບ້ານນີ້ໄດ໋. ໂອ້ ແລ້ວກໍເອີ້ນທັບລາວ ທັບລາວເລີຍ. ບໍ່ແມ່ນບໍ່ ຄືໄດ້ຍິນສະໄໝແຕ່ກ່ອນວ່າ ແຕ່ກ່ອນມີກອງທັບປະຊາຊົນລາວມາຕັ້ງຢູ່ນີ້? ມີແຫຼະ. ມີບໍ່? ເຂົາເຮັດປູນນະ. ໂອ້ ເຂົາເອີ້ນວ່າ ເຂົາເຮັດປູນແລ້ວຂຶ້ນທ່າຜາຕົວນີ້ ແຕ່ສະໄໝຝຣັ່ງນີ້ແຫຼະ. ໂອ້ ແຕ່ສະໄໝຝຣັ່ງ. ປູ່ເຮົາຊາວພື້ນໄດ້ ພໍ່ເຮົາຊາວພື້ນໄດ້ ແຕ່ສະໄໝຝຣັ່ງ ເຂົາເຮັດປູນຫັ້ນ ແລ້ວເຂົາຂຶ້ນເຮັດປ້ອມຫັ້ນ. ໂອ້ ກອງຂີ້ຫີນໃນຜາຕົວນີ້. ໂດຍ ເທິງກໍຜາດານນີ້ແຫຼະ. ໂດຍ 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 ທາໃຫ້ມັນຂາວນະ. ເຂົາປູນເນາະ ຂາວແຫຼະ ແຕ່ມັນເອົາຍ້ອນມັນມາແຕ່ພຸ້ນນະ ມັນເບິ່ງຕາມຂີ້ຫີນອັນນັ້ນນະ. ບ່ອນປ້ອມເຂົາເຮັດອັນນັ້ນນະ. ສະໄໝແຕ່ກ່ອນນະເນາະ. ແລ້ວ ເຊັ່ນປູ່ເຊັ່ນຍ່າເຮົາຢູ່ດອນໝູ່ນີ້ລະປົບ ປົບມັນນະ ປົບຢູ່ໃນຖ້ຳຕາມເຫວຫັ້ນນະ. ສະໄໝແຕ່ກ່ອນນະເນາະ. ສະໄໝແຕ່ກ່ອນແຕ່ກີ້ກໍ ໂອ້ ຊັກຟືນໄດ໋ນີ້ກໍໄດ້. ໂດຍ ໂດຍ ໂດຍ. ແຕ່ເຊັ່ນພໍ່ເຮົາໄດ້ຊັກຟືນນີ້. ແຕ່ພໍ່ຊັກຟືນເນາະ. ເອີ ພໍ່ ລຸ້ນພໍ່ເຈົ້າ. ພໍ່ເຂົາທັນເຊັ່ນປູ່ເຮົາ. ແມ່ນລະ ແມ່ນລະ ແມ່ນລະ. ດຽວນີ້ເພິ່ນເສຍແລ້ວເນາະ. ເງິນພໍ່ເຮົາອີກຊັກຟືນຕໍ່ໃຫ້ຟັງນີ້ນະ. ກໍເລີຍໄດ້ສືບລູກຕໍ່ລູກຕໍ່ຫຼານມາຈົນເຖິງປັດຈຸບັນເນາະ. ເອີ. ນີ້ພີ່ນ້ອງ ບ້ານທັບລາວ ສະໄໝແຕ່ກ່ອນນີ້ ເຂົາເອີ້ນວ່າທັບລາວ. ແຕ່ກ່ອນນີ້ມີທະຫານເນາະ ແລ້ວກະເມກາ ເອີ ບໍ່ແມ່ນເມກາ ຝຣັ່ງເສດເນາະ. ເອີ ຝຣັ່ງເຂົ້າມາຢູ່ໃນນີ້ ແລ້ວກະໄດ້ທາຜານັ້ນຢູ່ທາງດ້ານໜ້າຂອງພໍ່ນີ້ໃຫ້ມັນເປັນສີຂາວເນາະ ເປັນປູນນັ້ນເນາະ ເພື່ອເວລາເຂົາເອົາຍົນມາ ເຂົາຈະຈັບຈຸດໄດ້ວ່າຈຸດນີ້ຈຸດນີ້ເນາະ. ເອີ ເຂົາໄປຕາມນັ້ນລະ ຕາມເບິ່ງນີ້. ເຂົາເອີ້ນວ່າສັນຍະລັກ. ເອີ ເຮັດສັນຍະລັກໄວ້. ເຂົາເຮັດນັ້ນແຫຼະ. ເຂົາແຍງເບິ່ງມັນກໍຕອບມາບໂລດແຫຼະເນາະ. ເອີ ບໍ່ ເຂົາເຮັດ ເຮັດໄປຈັ່ງ ເຂົາບໍ່ເຮັດໃຫ້ມີຄວາມໝາຍ ເຂົາໄປ. ດຽວນີ້ກໍຍັງເຫັນຢູ່ບໍ່ໂຕນັ້ນ ໂຕເຂົາແຕ້ມນັ້ນ? ມັນອັນນັ້ນແຫຼະ ລຶບແລ້ວ. ລຶບໝົດແລ້ວ ມັນເຈື່ອນໝົດແລ້ວ. ໂອ້ ຖືວ່າ ຖືວ່າຫຼາຍຊົ່ວຄົນແລ້ວເນາະ. ບໍ່ມີໃຜຂຶ້ນໄດ້ແລ້ວ. ໂດຍ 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 ໂດຍ. ຂອບໃຈເດີພໍ່ເຖົ້າເດີ ຢູ່ດີມີແຮງເດີ. ເອີ. ຂອບໃຈຫຼາຍໆສຳລັບຂໍ້ມູນ.